Menteri Keamanan Publik Laos, Phantong Kongmani, memuji hubungan dengan Moskow sebagai bentuk kepercayaan tulus dan dukungan bersama di panggung internasional saat bertemu dengan Sekretaris Dewan Keamanan Rusia, Sergei Shoigu, di Forum Keamanan Internasional di wilayah Moskow pada Rabu. Года. Признателен вам за тёплый приём. Примите мои поздравления и лучшие пожелания в связи с вашим назначением на ответственный пост министра общественной безопасности. Хотел бы также поблагодарить за участие президента Лаоса Сисолита в торжествах в Москве, посвящённых 81-й годовщине Победы в Великой Отечественной войне. ທີ່ເຄົາລົບ ແລະ ນັບຖືຢ່າງສູງ. ຂ້າພະເຈົ້າຂໍສະແດງຄວາມຂອບໃຈຢ່າງຈິງໃຈມາຍັງສະຫາຍເລຂາທິການສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍ ທີ່ໄດ້ເສຍສະຫຼະເວລາອັນມີຄຸນຄ່າ ເພື່ອຕ້ອນຮັບ ແລະ ພົບປະສອງຝ່າຍກັບພວກຂ້າພະເຈົ້າ ພ້ອມຄະນະໃນມື້ນີ້. ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງສູງ ທີ່ໄດ້ມີໂອກາດພົບປະສອງຝ່າຍກັບສະຫາຍ ໃນໂອກາດເຂົ້າຮ່ວມກອງປະຊຸມສາກົນສຳລັບເຈົ້າໜ້າທີ່ລະດັບສູງ ຮັບຜິດຊອບວຽກງານຄວາມໝັ້ນຄົງຄັ້ງທີ 14. ພ້ອມນີ້ຂໍຂອບໃຈສຳລັບການເຊື້ອເຊີນຄະນະຜູ້ແທນກະຊວງປ້ອງກັນຄວາມສະຫງົບແຫ່ງ ສປປ ລາວ ມາເຂົ້າຮ່ວມກອງປະຊຸມໃນຄັ້ງນີ້ ຕະຫຼອດຮອດການຕ້ອນຮັບຢ່າງອົບອຸ່ນທີ່ມີຕໍ່ຄະນະຜູ້ແທນຂອງພວກຂ້າພະເຈົ້າ. ນັບແຕ່ມື້ເດີນທາງມາຮອດນະຄອນຫຼວງມົສກູທີ່ສວຍສົດງົດງາມແຫ່ງນີ້, ການເດີນທາງມາຮ່ວມກອງປະຊຸມຄັ້ງນີ້ກໍເປັນຄັ້ງທຳອິດ ນັບແຕ່ຂ້າພະເຈົ້າໄດ້ຮັບການແຕ່ງຕັ້ງເປັນລັດຖະມົນຕີກະຊວງປ້ອງກັນຄວາມສະຫງົບແຫ່ງ ສປປ. ຂ້າພະເຈົ້າມີຄວາມປີຕິຊົມຊື່ນເປັນຢ່າງຍິ່ງ ທີ່ເຫັນການພົວພັນລະຫວ່າງສອງປະເທດພວກເຮົາ, ສະຫະພັນຣັດເຊຍ ແລະ ສປປ ລາວ ມີມູນເຊື້ອໃນການພົວພັນຮ່ວມມື ເປັນເພື່ອນມິດເກົ່າແກ່ທີ່ດີຕໍ່ກັນ ນັບແຕ່ສະໄໝອະດີດສະຫະພາບໂຊວຽດ ຍັງສືບຕໍ່ມີຄວາມໄວ້ເນື້ອເຊື່ອໃຈກັນ, ມີການສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ, ໃຫ້ການຊ່ວຍເຫຼືອເຊິ່ງກັນແລະກັນດ້ວຍດີຕະຫຼອດມາ. ສອງຝ່າຍກັບພວກຂ້າພະເຈົ້າ ພ້ອມຄະນະໃນມື້ນີ້. Jelajahi cara baru mendapatkan informasi. Download Metro TV Extend sekarang.